ສະບາຍດີພີ່ນ້ອງ ຄລິບຕໍ່ມາພີ່ນ້ອງເອີຍເນາະ. ປາໂທ້ ໄດ້ຫຼາຍເຕີບແລ້ວ ສາວລີເລີ່ມກອງທີສອງ. ເອົ້າ ອ້າຍບຸນຫຼອດ ສະຕົດຍົດມັນຍັງລົງຫັ້ນ ເພິ່ນວ່າ ໃຫ້ບຸນຫຼອດກໍມາເບິ່ງນີ້. ເອົ້າ ບຸນມີ ບຸນມີລະມັກໄຫ້ໄວ້ພີ່ນ້ອງ ມັກ ເອົ້າ ເຄີຍໄປໃສ? ຈັກ ອ້າຍບໍ່ເຫັນ. ເອົ້າ ແລ້ວບໍ່ໄດ້ເຮັດວຽກນຳກັນຊ້ຳ? ບໍ່. ອັນນີ້ແຫ້ວອ້າຍ. ເອົາແຫ້ວລະຖິ້ມເນາະ. ປະຢູ່ຊອກ ປະເອັນເດັ່ນ ນີ້ ນີ້ມາຫາເດ້ ອ້າຍໄດ້ ອ້າຍນຳ ຫຶ ຊອກເບິ່ງດູ. ຊິສ້າງຊອກ ນ້ອງຢູ່ ນ້ອງກໍບໍ່ເຫັນວ່າໄປໃສ. ບໍ່ເຫັນ. ໄປເຂົ້າຫ້ອງນ້ຳຕິ? ເຂົ້າຫ້ອງນ້ຳຕິ? ໄປ ໄປແມ່ ໄປເບິ່ງໄກ່. ເຄີຍ ໂອ້ ເຄີຍເຂົ້າຫ້ອງນ້ຳ. ໂອ້ຍ ບຸນມີກໍພໍບຸນມີພີ່ນ້ອງເອີຍ. ເອົ້າ ຢ່າຕິດດຸຫຼາຍວ່າ ຕິດອີ່ແມ່ ໂອ້ຍ ຕິດອີ່ພໍ່ ອີ່ພໍ່ກໍເມື່ອຍ ໂອ້. ເຫັນບໍ່? ພີ່ນ້ອງເອີຍ ເນາະ ໄປເບິ່ງ ໄປຫຼິ້ນນຳແມ່ເຖົ້າແພດກັນພີ່ນ້ອງເອີຍ. ຫຼິ້ນນຳແມ່ເຖົ້າແພດ ພໍ່ເຖົ້າຈັນ. ນີ້ ບຸນມີກໍໃຫ້ພີ່ນ້ອງ ໄປໃສກໍໄປນຳ. ດຽວນີ້ເພິ່ນຂຶ້ນມານອນພີ້ແລ້ວພີ່ນ້ອງເອີຍເນາະ. ໂອ້ ພີ່ນ້ອງເອີຍ ຕ້ອງຂໍໂທດ FC ຫຼາຍໆເດີເນາະ ທີ່ວ່າແບບວ່າຂຶ້ນເຮືອນນີ້ນະພີ່ນ້ອງເອີຍເນາະ. ພວກເຮົາກໍບໍ່ໄດ້ຕັ້ງໃຈພີ່ນ້ອງເນາະ ມັນເຂົາເຈົ້າຂຶ້ນເອງພີ່ນ້ອງເອີຍເນາະ. ຂໍໂທດຂໍອະໄພຫຼາຍໆທີ່ບາງທ່ານເພິ່ນເປັນຫ່ວງເນາະ ວ່າເປັນຫຍັງຄືບໍ່ຂຶ້ນຮີດຂຶ້ນຄອງກ່ອນ ເພາະມັນ ເຮົາສ້າງໃຫ້ພວກເຂົາເນາະ ເຂົາເຈົ້າມັກແບບໃດກໍເອົາແບບນັ້ນໄປກ່ອນ. ສ່ວນເລື່ອງຮີດເລື່ອງຄອງນັ້ນເນາະ ເຮົາກໍຈະໄດ້ເຊີນທາງອຳນາດການຈັດຕັ້ງບ້ານ ທາງເມືອງ ທາງແຂວງລົງມາເປີດເປັນພິທີດີດັກຄັກແນ່ແລ້ວພີ່ນ້ອງເອີຍ. ອໍ ຢູ່ສູງເນາະ ກໍຄືອັນນັ້ນມາເຮັດແທ້ຫວາ. ນີ້ ມື້ວານນີ້ກໍມີຄົນເອົາໝີ່ເອົາອີ່ຫຍັງມາໃຫ້ແດ່ ນີ້ພີ່ນ້ອງເອີຍ. ນີ້ຈັ່ງຊີ້ລະພີ່ນ້ອງເອີຍ. ເຮັດວຽກບໍ່ໄດ້ພີ່ນ້ອງເອີຍ ບໍ່ປານໃດເນາະ ບໍ່ສູ້ນາງລີຊ້ຳ. ຊາ ຊາ ພີ່ນ້ອງເອີຍ ນີ້ ອັນນີ້ເພິ່ນກໍນອນເຮັດລະ. ພາມາເບິ່ງສັງຄົມຢູ່ໃນພຸ້ນຄືຊິບໍ່ປານໃດລະພີ່ນ້ອງເອີຍ. ເບິ່ງນາງມຸກຄືກັນພີ່ນ້ອງ. ຕອນຢູ່ນຳເຮົາລະເປັນຄົນເຮົາ ບັດເຂົ້າໄປປ່າລະເປັນຄົນປ່າອ້ອຍຕ້ອຍເລີຍພີ່ນ້ອງເອີຍ. ອີພີວ່າປັກອີ່ຫຼີ. ນີ້ ມື້ນັ້ນອອກມານີ້ ອອກມາແລ້ວບໍ່ແວ່ຊ້ຳ ມານຳພໍ່ນະ ພຸ້ນ ໄປນອນໃນບ້ານພຸ້ນນະພີ່ນ້ອງເອີຍ. ຕາຍແບບນີ້ ແລ້ວເປັນອັນນີ້ໄປກໍມີລະບາດນີ້. ເອົາຈັ່ງຊີ້ພີ່ນ້ອງ ບ່າວບຸນນຳຊິຕັດສິນແບບນີ້ຖືກບໍ່ເນາະ ຫຼືວ່າບໍ່ຖືກ? ໃນເມື່ອເຮົາເປັນຮູບເປັນຮ່າງແນວນີ້ແລ້ວເນາະ ແຕ່ລະຫຼັງບ່າວບຸນນຳຈະໃຫ້ມີຄົນຢູ່ເນາະ ຈະໃຫ້ມີຄົນຢູ່ ຄືຫຼັງທີໜຶ່ງກໍຮູ້ວ່າມີບ່າວບຸນຫຼອດກັບສາວຕິກເນາະ ລຽບຮ້ອຍ. ຫຼັງທີສອງກໍແມ່ນມີສາວລີເນາະ ແລ້ວກໍບ່າວໄລ ແລ້ວກໍລູກຂຶ້ນມາເນາະ. ຫຼັງທີສາມມີແມ່ເຖົ້າແພດຫັ້ນນີ້ ຫຼັງທີສີ່ພໍ່ເຖົ້າຈັນເນາະ. ຫຼັງທີຫ້າ ຄັນເຂົາບໍ່ມາຢູ່ແທ້ໆ ບ່າວບຸນນຳຈະເອົາແມ່ເຖົ້າມີເນາະ ເພາະລາວເປັນຄົນ ແຕ່ລະຫຼັງໃຫ້ມັນມີຜູ້ໜຶ່ງຜູ້ໜຶ່ງເຝົ້ານະພີ່ນ້ອງເອີຍເນາະ ເພື່ອບໍ່ໃຫ້ເປັນເຮືອນຮ້າງ. ຖ້າວ່າຈຸຢູ່ໃນປ່າມາເນາະ ຄັນເຂົາທ້ວງ ແຕ່ວ່າມື້ຊິຂຶ້ນນີ້ ບ່າວບຸນນຳກໍຊິໄປນຳຕື່ມເນາະ ນຳວ່າຊັ້ນຊະ ນຳມາບອກ ຄັນວ່າມາກໍມາ ຖ້າບໍ່ມາແລ້ວກໍແມ່ນສະຫຼະສິດເດ້ພີ່ນ້ອງ ບ່າວບຸນນຳກໍຊິວ່າຈັ່ງຊີ້ເດ້. ຄັນວ່າອັນນັ້ນກໍຊິສະຫຼະສິດ ຄັນມາເນາະ ແຕ່ວ່າບ່ອນພັກພີ່ນ້ອງເອີຍ ບ່າວບຸນນຳຄິດວ່າຈະເຮັດອັນເທພື້ນຢູ່ລຸ່ມເນາະ ຄັນວ່າຜູ້ເຖົ້າຢູ່ກໍຢູ່ ແຕ່ວ່າຫຼັງໜຶ່ງນີ້ ຄັນເຂົາບໍ່ມາແລ້ວກໍແມ່ນອັນນີ້ແຫຼະມອບແມ່ເຖົ້າມີເນາະ. ເພາະວ່າທຸກຢ່າງມັນບໍ່ເປັນດັ່ງຄືທີ່ຄິດແຫຼະພີ່ນ້ອງເອີຍ. ເຂົາຢູ່ນຳເຮົາກໍວ່າແນວໜຶ່ງ ໄປຢູ່ໃນປ່າເປັນແນວໜຶ່ງ ບ່າວບຸນນຳບໍ່ເຊື່ອຟັງຫຍັງຈັກຢ່າງ ບໍ່ຟັງໄດ້ແຫຼະພີ່ນ້ອງ ບໍ່ເຊື່ອແຫຼະ ບໍ່ເຊື່ອແຫຼະ ແນວໃດກໍບໍ່ເຊື່ອລະ ເປັນໄປບໍ່ໄດ້ພີ່ນ້ອງເອີຍ. ອັນນີ້ຫາແມ່ເຖົ້າມີຢູ່ເນາະ ອັນນີ້ພໍ່ເຖົ້າຈັນຢູ່ ຄັນເຂົາມາ ຄັນເຂົາບໍ່ມີບ່ອນນອນ ຖ້າວ່າເຂົາເປື້ອນ ບໍ່ອາບນ້ຳນີ້ ບ່າວບຸນນຳບໍ່ໃຫ້ຂຶ້ນນອນເຮືອນ ເພາະວ່າຫຍັງ ບ່າວບຸນນຳເຂົ້າໄປປ່າຊົນນີ້ແລ້ວຮູ້ ເບິ່ງພະຍາດຕິດແປດຂອງເຂົາເຈົ້າເປັນຂີ້ຮິດພີ່ນ້ອງເອີຍ ບໍ່ຮູ້ວ່າຝັ່ງໄທເຂົາເອີ້ນວ່າພະຍາດແບບໃດນະ ຂີ້ຮິດ ບໍ່ແມ່ນຂີ້ກາກເດ້ພີ່ນ້ອງ. ຖືວ່າດຽວນີ້ອັນພໍ່ບຸນໄທ ພໍ່ຄິງເປັນພະຍາດ ເພິ່ນວ່າສະເກັດເງິນເນາະ ແລ້ວກະຜູ້ຍິງແຕ່ລະຄົນເປັນຂີ້ຮິດໝົດດຽວນີ້ນະ. ໂອ້ໂທ້ ພີ່ນ້ອງ ອັນຕະລາຍ ອັນຕະລາຍ. ສະນັ້ນລະຂຶ້ນມານອນເທິງມັນຊິໄປຕິດແປດ ຄັນນອນກໍບໍ່ນອນໄດ້ ແຕ່ວ່າຕ້ອງອາບນ້ຳ ຕ້ອງອະນາໄມທຳຄວາມສະອາດກ່ອນຊິນອນ ເພາະຮັກສາເດ້ ບ່ອນນີ້ບ່ອນເຮົາຢູ່ຕະຫຼອດເນາະ ກໍຕ້ອງວ່າແນວນັ້ນເດ້ພີ່ນ້ອງເອີຍ. ນີ້ ຄັນວ່າ ໂອ້ ຜູ້ເຖົ້າຜູ້ແກ່ບໍ່ນອນເທິງ ຕໍ່ໜ້າເຮົາເຮັດອັນພື້ນ ເພາະບ່າວບຸນນຳຄິດວ່າຢາກເຮັດພີ່ນ້ອງເນາະ ເພາະວ່າເຮັດບ່ອນນັ່ງກິນເຂົ້າເຂົາເຈົ້າແດ່ ແລ້ວກໍບ່ອນນັ່ງບ່ອນນອນຫຼິ້ນ. ຄັນວ່າເຂົາເຈົ້າບໍ່ນອນເນາະ ເທິງເນາະ ເຮົາກໍອະນາໄມເທິງດີໆ ກະເອົາໄວ້ໃຫ້ເປັນໂຮມສະເຕໃຫ້ແຂກທີ່ມາຢາມພີ່ນ້ອງເອີຍ ກໍຄິດຈັ່ງຊັ້ນເດ້. ຄັນເຂົາບໍ່ຢູ່ແທ້ໆເນາະ ຄັນຊິມາຢູ່ກໍຕ້ອງຢູ່ໃນກົດລະບຽບເນາະ ຄັນບໍ່ມາຢູ່ກໍບໍ່ຢູ່ກໍບໍ່ບັງຄັບອີກພີ່ນ້ອງເອີຍເນາະ. ນີ້ ອັນນີ້ກໍພໍ່ເຖົ້າຈັນເພິ່ນຢູ່ນີ້ແລ້ວ ຮູ້ເຮືອນເພິ່ນແລ້ວເດ້ນີ້. ແຂງແຮງເດີພໍ່ເດີ ຢູ່ນຳລູກນຳເຕົ້າເດີ. ຈັກໜ້ອຍລູກຊິເອົາໂຄງການ ດຶງເອົາໂຄງການປົວຟຣີມາໃຫ້ເນາະ. ເຮັດທຸກຢ່າງສຳເລັດກ່ອນ ຈະເອົາໂຄງການທີ່ວ່າປົວຟຣີ ເປັນຫຍັງກໍໃຫ້ເຂົາເຈົ້າປົວຟຣີ. ນີ້ພີ່ນ້ອງ ບ່າວບຸນນຳຄິດວ່າຈັ່ງຊີ້ແຫຼະ ເພາະວ່າເບິ່ງເດີ ບາງເທື່ອນີ້ ເຮືອນຄົວຢູ່ນີ້ເນາະ ເຮັດປະຕູໄປທາງນັ້ນ ຄັນເຮັດປະຕູອອກທາງນີ້ຄືເກົ່າ ແບບບາດຊິກິນເຂົ້າຫັ້ນນະ ແລ້ວຄັນໄດນີ້ບາງເທື່ອກໍອາດຈະບໍ່ອອກທາງນີ້ ຊິລົງທາງນັ້ນເລີຍເນາະ ລົງທາງນັ້ນ ແລ້ວກໍເຂົ້າທາງນີ້ເລີຍ ປະຕູເຮືອນຄົວນີ້ເຂົ້າທາງນີ້ເລີຍເນາະ ເຂົ້າຄົວຂອງຢູ່ຂອງກິນອີ່ຫຍັງຕ່າງ ແລ້ວກໍອອກໄປກິນຢູ່ຂ້າງລ່າງຫັ້ນ ເຮົາຈະເທພື້ນຫັ້ນນະເນາະ. ຈະໄດ້ວ່າເລື່ອງຂໍຄວາມຊ່ວຍເຫຼືອຈາກທຸກທ່ານທີ່ໃຈບຸນຫັ້ນແຫຼະພີ່ນ້ອງເອີຍ ເທພື້ນຫັ້ນເນາະ ເອົາໄປກິນເຂົ້າ. ຄັນວ່າເຈາະຝັ່ງນີ້ ຂຶ້ນໄປກິນເຂົ້າເທິງ ໂອ້ ອັນຕະລາຍ ບາງເທື່ອເກີດຕົກຄັນດອກຄັນໄດອີ່ຫຍັງຕ່າງຫັ້ນນະ ບ່ອນກິນເຂົ້າຕ້ອງມາຢູ່ລຸ່ມ ແລ້ວກໍຂຶ້ນທາງນັ້ນ ຂຶ້ນເຮືອນຫຍັງຕ່າງພີ່ນ້ອງເນາະ. ບ່າວບຸນນຳຄິດວ່າຈັ່ງຊີ້ແຫຼະ ແມ່ນແຫຼະ ແມ່ນແຫຼະ ຊິເຮັດແບບນີ້ເອົາ ຊິລົມເຂົາເຈົ້າ ກໍທາງນີ້ປິດເລີຍ. ຖ້າບໍ່ປິດກໍເປັນ ນີ້ເຂົາໄດ້ຈົ່ງແລ້ວເນາະ ກະຕໍ່ກໍບໍ່ເປັນຫຍັງພີ່ນ້ອງເອີຍ ຕໍ່ຕື່ມເອົາ ເບິ່ງ ຊິໄດ້ລົມນາຍຊ່າງໃໝ່ໆດີໆກ່ອນ ພໍມີແຜນເດ້ເນາະ. ນີ້ເຫັນບໍ່ ເຮົາກໍເຂົ້ານີ້ເນາະ ເຂົ້ານີ້ ໄປຄົວຢູ່ຄົວກິນຫຍັງຕ່າງຢູ່ນີ້ ດັງຟອກດັງໄຟຢູ່ນີ້. ນ້ຳນີ້ຢາກບໍ່ຢາກນີ້ຕ້ອງເອົາໄປຖິ້ມພຸ້ນແຫຼະ ໄປທາງນີ້ເນາະ ກວາຍຖິ້ມໄປຫ້ອງລໍພຸ້ນເລີຍ ທາງນັ້ນພຸ້ນ ຖືກຕ້ອງແລ້ວ. ແມ່ນແຫຼະພີ່ນ້ອງເອີຍ ຕ້ອງເຮັດແບບນີ້ແທ້. ຝັ່ງນີ້ກະບ່າວໄລສາວລີເນາະ ຝັ່ງນີ້ກະແມ່ເຖົ້າແພດເຮົາ. ໄປ ຂຶ້ນຫຼິ້ນນຳແມ່ເຖົ້າແພດເຮົາກ່ອນ. ຈະເອ ບໍ່ຄິດຢາກເມືອລະຕິແນ່. ໂອ້ ຫຍັງເດ້ແນວນີ້ນະ. ນີ້ແມ່ເຖົ້າແພດແທ້ ອ້ອມເກືອບແລ້ວໝົດແລ້ວເດ້ພີ່ນ້ອງເອີຍເນາະ. ແລ້ວກໍຊິເລີ່ມເຈາະປະຕູກັນ ໜ້າຕ່າງປ່ອງອຽມຫັ້ນແຫຼະພີ່ນ້ອງເນາະ. ເຈາະນີ້ ແລ້ວກໍເຈາະນີ້ ພີ່ນ້ອງເອີຍເນາະ. ແນວນັ້ນແຫຼະ ງາມ. ນີ້ ນັ້ນກໍສາວລີບ່າວໄລ. ເອົາແຕ່ພາກສ່ວນທີ່ຢູ່ໄດ້ແຫຼະພີ່ນ້ອງເອີຍ. ບ່າວບຸນນຳຈະບໍ່ບັງຄັບບໍ່ຝືນຜູ້ໃດອີກລະ ບໍ່ໄດ້ສົນໃຈ. ຢູ່ໄດ້ເທົ່າທີ່ຈະຢູ່ໄດ້ ຢູ່ບໍ່ໄດ້ກໍບໍ່ຢູ່. ຄັນສົມມຸດເຂົາມາຢູ່ໝົດ ຕາມ FC ແນະນຳແມ່ນແທ້ພີ່ນ້ອງເອີຍ. ເຮືອນເກົ່າສາວຕິກຫັ້ນເອົາໄວ້ໃຫ້ບ່າວວາດກັບຈອມໃຈຢູ່. ແມ່ນຫຍັງເກາະ ວ່າຊັ້ນໃດ? ປາດໂທ້ ດີໃຈເດ້ພີ່ນ້ອງເອີຍ. ແມ່ດາວອນ ສີຫາລາດເນາະ ຜູ້ທີ່ເພິ່ນຊ່ວຍຜ້າຫົ່ມຜ້າເສື່ອ ເພິ່ນວ່າຢາກໃຫ້ມາໃຫ້ແມ່ເຖົ້າແພດເລີຍນະ ພີ່ນ້ອງເອີຍເນາະ. ເພາະວ່າແນວນີ້ເນາະແມ່ເນາະ ເພາະມັນ ເຂົາເຈົ້າຍັງກໍ່ສ້າງ ມັນຍັງຊິຢ້ານມີຂີ້ເຫີຂີ້ຫຍັງມາໃສ່ແມ່ເອີຍເນາະ. ນີ້ ອັນນີ້ເຂົາເຈົ້າຊິຕັດຊິແຕ່ງເບິດຢ່າງຕ່າງເນາະ ຢ້ານມັນຄາຍນະແມ່ເອີຍເນາະ. ໃຫ້ເພິ່ນນອນສ່ຳນີ້ກ່ອນນີ້ ຜ້າເສື່ອເພິ່ນກໍເອົາຂຶ້ນມາເທິງພີ້ແລ້ວເດ້. ດຽວເພິ່ນກໍເອົາແມວມານີ້ອີກແລ້ວ ເອົາລູກມານຳເນາະ ແມວ. ແມ່ນ ເອົາ 10 ພັນ ເອົາ 10 ພັນ ໄປຊື້ບໍ່ແນ່ ຢ່າ ເບິ່ງ ໂອ້ ເຂົາເອົາມາໃຫ້ນີ້. ໂອ້ ພີ່ນ້ອງ ເຂົາເອົາມາໃຫ້ວ່າຊັ້ນ ຫຼືວ່າບໍ່ແມ່ນອ້າຍຂີ້ແກ້ວຕິໃຫ້ນະເນາະ ເພິ່ນວ່າໃຫ້ກັນ. ອ່ະ ມ້ຽນໄວ້ໃສ່ເດີ. ອ່ະ ຖືວ່ານັ້ນແຫຼະພີ່ນ້ອງເນາະ ຖືວ່າຄລິບນີ້ບ່າວນຳຈະຂໍອະນຸຍາດຈົບຄລິບໄວ້ສ່ຳນີ້ກ່ອນ. ບັດນັ້ນຢາກຊື້ແລ້ວ ລູກພາໄປຊື້ເດີ ລູກພາອອກຕະຫຼາດເດີ. ແນ່ ຖອນໄວ້ໂລດ ບັດນັ້ນລູກພາໄປຊື້ ຢາກກິນຫຍັງແລ້ວກະ ແມ່ນແຫຼະນີ້ພີ່ນ້ອງເອີຍ ເງິນບໍລິຈາກເນາະ ທີ່ເຂົາເຈົ້າມາໃຫ້ ບ່າວນຳກໍຈະໄດ້ພາເຂົາເຈົ້າໄປຊື້ເນາະ ທຸກກີບທຸກມັນທີ່ເຂົາເຈົ້າມີ ເຫັນບໍ່? ເພາະຄັນເຮົາບໍ່ພາໄປຊື້ຈັກເທື່ອນີ້ ເຮົາບໍ່ຢູ່ນີ້ລະອອກ ເບິ່ງໄດ້ຫຼາຍບໍ່? ພຸ້ນເນາະ ໂອ້ ໄດ້ຫຼາຍເຕີບແລ້ວ. ມີຮອດເບີ 20 ບາດພີ່ນ້ອງເອີຍ. ນີ້ ມີຮອດເບີ 20 ບາດເນາະ ນີ້ ເກັບໄວ້ນີ້ແຫຼະ ຊື້ຫຍັງກໍບໍ່ທັນໄດ້ຫຼາຍເທົ່າດອກນີ້ ເງິນບໍ່ທັນຮອດແສນ ເອົາໄວ້ນີ້ກ່ອນ. ເອົາໄວ້ ບັດນັ້ນລູກຊິພາອອກໄປຊື້ເດີ. ບໍ່ຖິ້ມແມວເດ້ພີ່ນ້ອງເອີຍ. ອາດ ເຢັນດີຂະໜາດພີ່ນ້ອງ ພາບບັນຍາກາດເຢັນ ເຢັນ. ບ່າວບຸນນຳອອກໄປບ້ານບໍ່ໄດ້ແຫຼະພີ່ນ້ອງ ເພາະຢູ່ນີ້ມັນຈະມີຕົ້ນໄມ້ເນາະ ມັນຈະເຢັນດີ. ອອກໄປບ້ານນີ້ຮ້ອນ ຮ້ອນພີ່ນ້ອງເອີຍ. ອ່ະ ຖືວ່າແນວນັ້ນແຫຼະພີ່ນ້ອງເນາະ ຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບສ່ຳນີ້ກ່ອນເນາະ ແລ້ວກໍພົບກັນໃໝ່ໃນຄລິບຕໍ່ໄປເດີພີ່ນ້ອງເອີຍ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.